ບັດນີ້ ຝານີ້ແລ້ວກໍຕໍ່ມາເນາະ ຝາສອງ ຝາສາມ ຝາສີ່ເດ້. ແລ້ວກໍຫຼັງຈາກແນວນີ້ກໍເຂົ້າມາຊັ້ນນີ້ເນາະ ມີສອງຫ້ອງ ສອງຫ້ອງນອນພີ່ນ້ອງເອີຍເນາະ. ຕົວນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວນີ້ເນາະ ແຕ່ວ່າອັນເພດານນີ້ຈັ່ງຄ່ອຍວ່າກັນເດີ ຍັງບໍ່ເວົ້າຮອດເທື່ອເດີພີ່ນ້ອງ ຫາເງິນກ່ອນ ບ່າວຈັນຫາເງິນກ່ອນ. ຕົວນີ້ເນາະ ແລ້ວກໍດຽວນີ້ນະ ອອກມາຟາກທາງນອກນີ້ແຫຼະພີ່ນ້ອງ. ຕົວນີ້ກໍຖືວ່ານີ້ ເປີເຊັນເນາະ ອ້ອມໄປແລ້ວ. ກໍມື້ເຊົ້ານີ້ເລີ່ມແຕ່ຕົວນີ້ມາ ມື້ເຊົ້ານະ ມາຮອດຕົວນີ້ເນາະ ເອົາຕົວນີ້ເປັນສຸດທ້າຍແລ້ວພີ່ນ້ອງ. ແຕ່ວ່າຕົວນີ້ຫັ້ນມັນເປັນຂັ້ນໄດຂຶ້ນ ແລ້ວກໍຫຍຸ້ງຍາກ ເຮົາແປງຮ່າງເລີຍນະພີ່ນ້ອງເອີຍ. ນີ້ ຂັ້ນໄດເຮົາຈະຂຶ້ນມາແບບນີ້ເນາະ. ບັນຍາກາດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງ ແລະ ຮັບຊົມພີ່ນ້ອງເອີຍ. ມື້ນີ້ກໍເປັນມື້ສຸດທ້າຍການໂບກຂອງເຮືອນບ່າວຈັນ. ຄລິບນີ້ກໍເປັນຄລິບທີສອງທີ່ວ່າມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ການທີ່ວ່າຮອບນີ້ກໍເປັນຮອບທີສອງ ແຕ່ວ່າຢູ່ເບາະທາງໃນນີ້ກໍເສັດສິ້ນສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ຊ່າງເພິ່ນເນາະ ຊັ້ນນີ້ກໍຊັ້ນສອງ ເຈົ້າກໍເວົ້າ ຕົວຊັ້ນສອງເດີ ນີ້ເດີ ຕົວຊັ້ນລຸ່ມຍັງທີ່ວ່າໂບກແລ້ວ ທາງໃນຍັງມີທາງນອກແຫຼະພີ່ນ້ອງເອີຍ ກໍຈັ່ງຄ່ອຍວ່າກັນເນາະ. ຊ່າງເພິ່ນກໍຢູ່ຫັ້ນຢູ່ນີ້ ອັນນີ້ປະຕິບັດ ແຕ່ວ່າບັນຍາກາດຢູ່ຊັ້ນເທິງ ຜູ້ໃດເຂົ້າມາເຫັນຄລິບຂອງບ່າວຈັນກໍຝາກໄລ ຝາກແຊ ຝາກກົດຕິດຕາມ ຝາກເປັນກຳລັງໃຈໄປນຳເດີພີ່ນ້ອງເດີ ພີ່ນ້ອງຝັ່ງລາວ ທັງຝັ່ງໄທ ແລະ ຕ່າງປະເທດທີ່ເຂົ້າມາຮັບຊົມເນາະ. ເນາະ ຊ່າງເພິ່ນກຳລັງໂບກຢູ່ພີ່ນ້ອງເອີຍ. ແນວນີ້ໄດ້ເນາະ ເຮືອນຊານບ້ານຊ່ອງບໍ່ແລ້ວ ຊ່ວງນີ້ບ່າວຈັນບໍ່ໄດ້ອອກໄປຫາຢູ່ຫາກິນເທື່ອພີ່ນ້ອງເອີຍ. ກໍມາເປັນກຳລັງໃຈໃຫ້ບ່າວຈັນແດ່ຊ່ວງນີ້ກໍໄດ້ ກັບຊ່າງແດ່ເດີ ພ້ອມດ້ວຍທີມງານຊ່າງ ແລ້ວກໍຍັງມີນາຍພານໃຫຍ່ເພິ່ນນີ້ ເພິ່ນກໍມາຢ້ຽມຢາມຖາມຂ່າວ ດົນໆກໍມາເພິ່ນນີ້. ໂອ້ ຄວັນຕວດໆໆຢູ່ຫັ້ນລະ ເພິ່ນປານກັບຈູດໄຮ່ພີ່ນ້ອງເອີຍ. ເປັນກຳລັງໃຈເດີເນາະພີ່ນ້ອງເນາະ. ອັນນີ້ເປັນຝາສຸດທ້າຍແລ້ວ ເປັນຝານີ້ນະ ທັງໝົດຢູ່ໃນຫ້ອງນີ້ທັງໝົດນີ້ກໍມີ 10 ປາຍໄດ໋ພີ່ນ້ອງ ແຕ່ວ່າເປັນນີ້ເປັນເທື່ອສຸດທ້າຍແລ້ວ ແຕ່ວ່າມື້ນີ້ຄືຊິບໍ່ແລ້ວເດີ ບາງເທື່ອກໍໄດ້ ເພາະວ່າຈະແລ້ວຫຼືບໍ່ແລ້ວກໍເບິ່ງກັບຊ່າງເພິ່ນແຫຼະເນາະ. ໂບກຢູ່ມື້ນີ້ຊິແລ້ວບໍ່ ຫຍັງບໍ່ ແລ້ວກໍຄັນບໍ່ແລ້ວກໍເປັນມື້ອື່ນສືບຕໍ່ ກໍບໍ່ເປັນຫຍັງ ແຕ່ວ່າຄັນມື້ອື່ນມາສືບຕໍ່ແລ້ວ ແຕ່ວ່າກໍບໍ່ເປັນຄ່ຳດອກພີ່ນ້ອງ ປະມານເຄິ່ງມື້ກໍຖືວ່າສຳເລັດແລ້ວ. ແຕ່ວ່າຫຼັງຈາກນັ້ນກໍເຮົາກໍໄປຖາມຊ່າງເພິ່ນກ່ອນ ເພິ່ນຈະປົກປັກສ້າງສັນບັນຍາກາດຂອງເຮົາ ເຮົາລຳຮ້ອງເພງບໍ່ ກໍວ່າກັນພີ່ນ້ອງເອີຍ. ມື້ນີ້ກໍຖືວ່າເລັກໆນ້ອຍໆນະ ຈະໄດ້ລ້າງໂຕລ້າງຂີ້ລ້າງຄໍລ້າງແຂນໄປໄດ້ເນາະ. ອັນນີ້ບັນຍາກາດທາງໃນເນາະ ຖ້າຊ່ວງແລ້ວໆ ບ່າວຈັນອັບເດດແມ່ນເລີ່ມແຕ່ຝານີ້ເດ້ພີ່ນ້ອງເນາະ. ນີ້ ດຽວນີ້ບ່າວຈັນຂົນໄມ້ເຂົ້າມາທາງນີ້ ເພາະວ່າຕ້ອງຍ້າຍໄປຝານີ້ ແລ້ວກໍຕໍ່ມາເນາະ ຝາສອງ ຝາສາມ ຝາສີ່ເດ້. ແລ້ວກໍຫຼັງຈາກແນວນີ້ກໍເຂົ້າມາຊັ້ນນີ້ເນາະ ມີສອງຫ້ອງ ສອງຫ້ອງນອນພີ່ນ້ອງເອີຍເນາະ. ຕົວນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວນີ້ເນາະ ແຕ່ວ່າອັນເພດານນີ້ຈັ່ງຄ່ອຍວ່າກັນເດີ ຍັງບໍ່ເວົ້າຮອດເທື່ອເດີພີ່ນ້ອງ ຫາເງິນກ່ອນ ບ່າວຈັນຫາເງິນກ່ອນ. ຕົວນີ້ເນາະ ແລ້ວກໍດຽວນີ້ນະ ອອກມາຟາກທາງນອກນີ້ແຫຼະພີ່ນ້ອງ. ຕົວນີ້ກໍຖືວ່ານີ້ ເປີເຊັນເນາະ ອ້ອມໄປແລ້ວ. ກໍມື້ເຊົ້ານີ້ເລີ່ມແຕ່ຕົວນີ້ມາ ມື້ເຊົ້ານະ ມາຮອດຕົວນີ້ເນາະ ເອົາຕົວນີ້ເປັນສຸດທ້າຍແລ້ວພີ່ນ້ອງ. ແຕ່ວ່າຕົວນີ້ຫັ້ນມັນເປັນຂັ້ນໄດຂຶ້ນ ແລ້ວກໍຫຍຸ້ງຍາກ ເຮົາແປງຮ່າງເລີຍນະພີ່ນ້ອງເອີຍ. ນີ້ ຂັ້ນໄດເຮົາຈະຂຶ້ນມາແບບນີ້ເນາະ ບັນຍາກາດທາງໃນ ອັນນີ້ທາງໃນເນາະ ມັນຂຶ້ນມານີ້ກໍເຮົາກໍໄດ້ແປງຮ່າງຂຶ້ນລົງຂຶ້ນລົງເນາະ ກໍໃນປະມານນີ້ແຫຼະພີ່ນ້ອງເນາະ. ຄ່ອຍເປັນຄ່ອຍໄປ ເທື່ອລະເລັກເທື່ອລະນ້ອຍ ເທື່ອລະກົກເທື່ອລະກ້າວແຫຼະພີ່ນ້ອງເອີຍ. ນີ້ ທົ່ງນາແມ່ນບໍ່ພີ່ນ້ອງ? ຈາກອັນນ່າ ເຮືອນບ່າວຈັນເບິ່ງໄປທາງນອກບັນຍາກາດນີ້ ເຄີຍຖ່າຍຫຼາຍຄລິບຫຼາຍເຕົ່າ ຫຼາຍລອບຫຼາຍເທື່ອ ພີ່ນ້ອງເບິ່ງນະ ເບິ່ງນີ້ພີ່ນ້ອງເອີຍ ບັນຍາກາດດີດີ ຫັ້ນ ດຳນາແລ້ວແຫຼະ. ການດຳນາຂອງພໍ່ແມ່ພີ່ນ້ອງລາວສູງກໍສຳເລັດແລ້ວ ມື້ວານເປັນແຖວກັນຢູ່ແຖວນີ້ແຫຼະພີ່ນ້ອງເອີຍ. ລາວສູງແມ່ນພີ່ນ້ອງເຜົ່າມົ້ງ ເນາະ ລາວສູງເຂົາເນາະ. ນີ້ກໍ ເອົາ ກໍປະມານນີ້ເນາະ ພີ່ນ້ອງເນາະ. ມາ ອັນນີ້ເປັນບັນຍາກາດທີ່ວ່າທາງເຂົ້າໆອອກໆ ບ່າວຈັນເນາະ ເຄີຍມາອັບເດດໄດ້ເນາະ ຫຼາຍເທື່ອນີ້. ບັນຍາກາດທີ່ພຸ້ນພີ່ນ້ອງເອີຍ ເບິ່ງຄືຊິຝົນຊິຕົກນະພີ່ນ້ອງ ອອກມາທາງນອກຄືວ່າລົມໄຫວໆໆໆຢູ່ ນີ້ພີ່ນ້ອງ ນີ້ພີ່ນ້ອງເນາະ. ນີ້ ອັນນັ້ນກໍເພິ່ນກໍນະ ເພິ່ນກຳລັງສ້ອມແປງຮົ້ວໄດ໋ ຢ້ານງົວແບ້ເຂົ້າໄດ໋ພີ່ນ້ອງ. ນີ້ໆໆ ເຫັນບໍ່? ເພິ່ນສ້ອມແປງເນາະ ອັນສະຖານທີ່ບ່ອນໄປຫາກິນຫາຢູ່ພຸ້ນແຫຼະພີ່ນ້ອງ ຟາກກົງກັນຂ້າມພຸ້ນລະ ໄປພຸ້ນລະເນາະ. ຂ້ອຍເອົາອອກ ມັນບໍ່ໄດ້ເອົາມາໃສ່. ຕັດບໍ່ໄດ້ ໄຟບໍ່ເຫັນເດ້ ເຫັນກໍບໍ່ແຈ້ງດີ ບໍ່ອັນນັ້ນເດ້ດີ. ເມື່ອຍ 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 ພີ່ນ້ອງ ຝາກເປັນກຳລັງໃຈເດີນີ້ ເບິ່ງແມ່ ບໍ່ມີເວລາເປີດຊົງຜົມເລີຍ ພີ່ນ້ອງເອີຍ ບໍ່ໄດ້ຫວີນຳໝູ່ລະ ຊົງຜົມກໍບໍ່ໄດ້ໄປຕະຫຼາດຕະລີ ບໍ່ໄດ້ໄປທ່ຽວໄປບ່ອນນີ້ບ່ອນນັ້ນກໍ ນ້ອງເອີຍ ເວົ້າຂີ້ຄ້ານກໍເຫັນບໍ່ພໍເທົ່າໃດເດືອນໄດ້ເງິນແຫຼະ. ໂອ້ ລາວມີເງິນມີຄຳໄປຮອດວັງວຽງລະ ໄປທ່ຽວວັງ ເຈົ້າກໍລົງທຶນໄປຂີ່ລົດຈ້າງລົດໄປຫາບ້ານເມືອງນີ້. ໂອ້ຍ ໄປ ມາຮອດມາເຖິງເດີ ວົງຂີ້ຄ້ານ. ໂອ້ ໄປຮອດແລ້ວກໍໄປດຳລົດແລ້ວ ໂອ້ຍ ເບິ່ງແລ້ວ ສະຫາຍ ຈະໄດ້ ຢູ່ຈະໄດ້ ກິນຈະໄດ້ ຄືມາດຳແທ້ເຈົ້ານີ້ ອໍ ນານແລ້ວເນາະ ນອນກິນນັ່ງກິນນະ ຂີ້ຄ້ານ ເອົາເງິນ ຄຳພັກເອົາເງິນໃຫ້ 2 ລ້ານ ຂີ້ຄ້ານໜັກ ວ່າອັນນັ້ນ ໂອ້ ໄປເອົາຄອນເທັນນຳລາວຫັ້ນ ຂີ້ຄ້ານໜັກອີກເດ້. ດຽວນີ້ຍອດວິວນີ້ ອັນນ່າ ຊ່າງ ບໍ່ແມ່ນຊ່າງ ອັນບໍລິສັດ ອັນນ່າ ອັນນີ້ບໍລິສັດເປັນຫຍັງນະ ຜູ້ຂາຍເປັນຫຍັງເດ້ ຕິກຕັອກນີ້ແມ່ນ 2 ລ້ານ ຕິກຕັອກມັນຈະເຂົ້າ 2 ລ້ານແລ້ວ ໄວກວ່ານັ້ນເຫລອ? ຍອດວິວຫັ້ນນະ ແລ້ວກໍເຟສ ອັນນ່າ ຢູທູບມັນກຳລັງ ອັນນ່າ ຮອດ 200,000. ລາວອາຍຸ 90 ກວ່າ ໂອ້ ມີເງິນຫຼາຍເດ້. ນີ້ແຫຼະ ນີ້ນະ ໂອ້ ແມ່ເອີຍ ລູກນີ້ໂບກເຮືອນບໍ່ງາມກໍທາສີເອົາເດີ ທາສີເອົາ ຊື້ສີງາມໆມາທາເດີ ວຽກຫຼາຍ ລູກນີ້ກໍ່ເຮືອນ ກໍ່ເຮືອນ ທຳງານ ພີ່ນ້ອງ ທຳງານ. ໂບກໃຫ້ມັນງາມໆເດີ ນີ້ແມ່ ວຽກມັນຄັກແລ້ວ ເຮົາເຮັດບໍ່ງາມ ໂບກງາມເອົາ ທາສີໃຫ້ມັນງາມເອົາ. ອັນລະໂບກບໍ່ງາມຂະໜາດ ແມ່ເອີຍ ລູກນີ້ໂບກເຮືອນບໍ່ງາມກະທາສີງາມເດີ ຄືສີຂາວງາມໆມາທາເດີ ນີ້ເດ້. ຕູ້ໄຟເລີຍ ຕູ້ນີ້ຢູ່ເນາະ. ອັນນີ້ກໍສອງຄົນເນາະ ລວມ ແປດຄົນ ແປດຄົນ. ຄຳຕອບຄຳສາຍກະແມ່ນ ຄືວ່າຄຳສາຍ.